ກາບທັກທາຍສະຫວັດດີ ແລະ ສະບາຍດີເດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍເປັນມື້ຢຸດງານອີກແລ້ວພີ່ນ້ອງເອີຍເນາະ, ໄດ້ເມນູເດັດໆມາຝາກພີ່ຝາກນ້ອງອີກແລ້ວເນາະ. ຄືເມນູອີ່ຫຍັງ ມາເບິ່ງນຳກັນພີ່ນ້ອງເອີຍເນາະ. ຕອນນີ້ກໍກຳລັງເດັດຜັກພີ່ນ້ອງເອີຍ, ຜັກອີ່ຫຍັງນະນີ້ນະ ຊື່ມັນນະ ບອກພີ່ນ້ອງ ບອກພີ່ນ້ອງແດ່ ບອກ ຜັກແມ້ວ ບໍ່ແມ່ນຜັກໝາກບວບ ຜັກແມ້ວເດີພີ່ນ້ອງ. ແລ້ວກໍມີໝາກບວບນຳເນາະ ໜ່ວຍໜຶ່ງພີ່ນ້ອງ ໜ່ວຍລະ 5 ບາດ. ນີ້ກຳລະ 5 ບາດພີ່ນ້ອງ. ມີນ້ຳຢານາງ ແລ້ວກໍເຫັດຟາງພີ່ນ້ອງ, ບ້ານຂ້ອຍຮ້ອງເຫັດເຟືອງເນາະ, ມີເຫັດເຟືອງ ແກງໃສ່ໜໍ່ໄມ້ ຕົ້ມນ້ຳຮ້ອນເອົາເນາະ ໃຫ້ມັນໃນ ໃຫ້ມັນຂຸ້ຍວ່າຊັ້ນ. ມີຄົນມາຟັງກັນເດ້. ນີ້ພີ່ນ້ອງ ນີ້ກໍຄືໜໍ່ໄມ້ທີ່ເຮົາຊິແກງນະ ປາດກ່ອນ ຖົງໜຶ່ງຖົງລະ 50 ບາດພີ່ນ້ອງເອີຍ. ປາດລວມໃສ່ກັນ. ຈັກໃສ່ໄດ້ ໝໍ້ເຮົາບັດນີ້. ອັນນີ້ກໍຄືຜັກສະແງງ, ສິ່ງທີ່ຂາດບໍ່ໄດ້ກໍຄືຜັກສະແງງນີ້ແຫຼະພີ່ນ້ອງເອີຍ, ແກງໃສ່ໜໍ່ໄມ້ໜໍ່ຕອກເນາະ. ເຄິ່ງເລີຍ ເອົາໄປເລີຍ ຕັດເຄິ່ງເລີຍ ຫອມໆໃສ່ເບິດເລີຍ. ຢາງກະຕິວ ຢາງເອົາເບິດເລີຍຫວາ. ຢາງກະຕິວ ຄົນຖ່າຍຄລິບ ຄົນແກງກໍງາມໆເນາະພີ່ນ້ອງເນາະ. ອັນດັບໜຶ່ງເລີຍ ຄວາມສວຍຄວາມງາມຂອງເພິ່ນ. ນ້ອງເຂົາດ້ານ. ນີ້ກໍຄືໜໍ່ໄມ້ເນາະພີ່ນ້ອງເອີຍ, ຊື້ເອົາລາຄາບໍ່ໄດ້ແພງດອກ 50 ບາດພີ່ນ້ອງ, ກໍຫຼາຍເຕີບຢູ່ເດ້ພີ່ນ້ອງ. ພໍດີແຊບ ພໍດີແຊບເນາະ ໜໍ່ໄມ້ສ່ຳນີ້ ກິນກັບອັນນ່າ ຈ້ຳແຈ່ວປາແດກກໍໄດ້ຄືກັນ ແຊບຄືກັນພີ່ນ້ອງເອີຍເນາະ. ທີນີ້ເຮົາກໍເອົາມາລ້າງເນາະພີ່ນ້ອງ. ໂອ້ຍ ທັງເຫັດເຟືອງ ທັງໝາກບວບ ໝາກບວບເນາະ, ໜໍ່ໄມ້ໜໍ່ຕອກ ມີແຕ່ຂອງສົດໆ ພີ່ນ້ອງເອີຍ. ຈັ່ງໄປເອົາໃຫ້. ນີ້ກໍຄືຜັກສະແງງ ຜັກອີ່ຫຍັງນະ ຜັກແມ້ວ ພີ່ນ້ອງເອີຍເນາະ. ບ້ານຂ້ອຍຮ້ອງຜັກແມ້ວ ບ້ານຊຸມເຈົ້າຮ້ອງແນວໃດເດ້ພີ່ນ້ອງ? ຄອມເມັນມາແດ່ເດີພີ່ນ້ອງ ຮ້ອງຜັກຫຍັງ? ຜັກແມ້ວ ຜັກສະແງງນະພີ່ນ້ອງ. ນ້ຳຢານາງລົງໄປ. ແກງເປັນໜໍ່ເລີຍເນາະ. ແກງເປັນແໜງເລີຍ. ນີ້ຄືຂັ້ນຕອນທີ່ສຳຄັນທີ່ສຸດພີ່ນ້ອງເອີຍເນາະ, ຕຳເຂົ້າມ້າເຂົ້າເບືອພີ່ນ້ອງເອີຍ. ເຂົ້າເບີບໍ່ ບ້ານຂ້ອຍຮ້ອງ ບ້ານຂ້ອຍຮ້ອງເຂົ້າເບີເດີພີ່ນ້ອງ. ບ້ານພີ່ນ້ອງເອີ້ນວ່າຈັ່ງໃດກໍບໍ່ຮູ້ເນາະ. ເອົາແບບນີ້ເນາະ ຕ້ອງເອົາ ສູດແກງໜໍ່ໄມ້ທາງລາວພີ່ນ້ອງ, ຕົ້ນສະບັບເລີຍ ຕົ້ນຕຳລັບ. ລາວກະແລ້ວແຕ່ພື້ນທີ່ເດ້. ແມ່ນ ສະຫວັນນະເຂດເຮົາ. ນີ້ເປັນສູດຂອງສາວວັນນະໄຊ ສາວປູນາເພິ່ນເນາະ, ສູດຕົ້ນຕຳລັບເພິ່ນວ່າ. ຕົ້ນຕຳລັບຂ້ອຍ. ໂອ້ຍ ເປັນຕາແຊບເລີຍພີ່ນ້ອງເອີຍ. ເຂົ້າເບືອລົງ ເຂົ້າເບືອລົງແລ້ວພີ່ນ້ອງ. ແມ່ຕັກເຂົ້າເບືອກໍໄດ້. ຕອນນີ້ກໍໝໍ້ກຳລັງເດືອດພີ່ນ້ອງ ເປັນຕາແຊບ ເປັນຕາແຊບ. ແບບນີ້ນະໃສ່ໄດ້. ມີນ້ຳມັນໝູພ້ອມ ໝໍ້ກໍໄປຢືມເຂົາມາພີ່ນ້ອງ ຂອງແທ້ຂອງຈິງເນາະພີ່ນ້ອງ. ນີ້ກຳລັງເດືອດ. ແບບຊີ້ແຫຼະຊີວິດຄົນເຮົາກໍເນາະພີ່ນ້ອງ ຄົນໄກບ້ານ ຄົນໄກບ້ານຊັ້ນດອກ ຊີວິດຄົນໄກບ້ານເນາະ ສູ້ຊີວິດກໍຈັ່ງຊີ້ແຫຼະ ມື້ຢຸດມື້ຫຍັງກໍ ຄິດຮອດອາຫານບ້ານເຈົ້າຂອງ ຄິດຮອດອາຫານບ້ານເຈົ້າຂອງ ຊື້ແບບອາຫານບ້ານເຮົາ ບ້ານເຮົາເນາະ ມາເຮັດກິນພີ່ນ້ອງ ຈັ່ງແຊບ. ເປັນແກງໜໍ່ໄມ້ ປົ່ນປູປົ່ນປາໄປຈັ່ງຊີ້ແຫຼະພີ່ນ້ອງເນາະ. ໃກ້ໆ ເຂົ້າ ນີ້ອີ່ຫຍັງອະ ຜົງຊູລົດ ຜົງຟຸງຟິງຈ້າ ຜົງຟຸງຟິງພີ່ນ້ອງເອີຍ. ໃສ່ຫຼາຍແຊບຫຼາຍ. ເອີ ໃສ່ຫຼາຍແຊບຫຼາຍ. ອັນນີ້ກໍເປັນ ໂຕນີ້ເປັນສິ່ງທີ່ຂາດບໍ່ໄດ້ເລີຍເນາະພີ່ນ້ອງ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍວ່າຊັ້ນເນາະ. ສິ່ງທີ່ສຳຄັນທີ່ສຸດໃນແກງໜໍ່ໄມ້ ຕົວນີ້. ນີ້ຄື ເອົານ້ຳຕານນີ້ ນ້ຳຕານພີ່ນ້ອງ. ນີ້ກໍປຸງລົດຊາດແບບຕາມຄວາມມັກຄວາມຊອບເລີຍເນາະພີ່ນ້ອງ. ນີ້ ໂອ້ຍ ກຳລັງເດືອດ ກຳລັງເປັນຕາແຊບ. ເຈົ້າສູດມາແຕ່ໃສນະ? ສູດມາຕົ້ນຕຳລັບແມ່ນບໍ່? ສູດເຈົ້າຂອງ. ອໍ ສູດຕົ້ນຕຳລັບ ມາຈາກບ້ານເຈົ້າ. ແກງຕາມໃຈ ແກງຕາມໃຈ ແກງຕາມໃຈຄົນກິນ. ນີ້ຄືປາແດກ ເຮົາມັກເລີຍ ໃສ່ຫຼາຍ ເຄັມຫຼາຍ. ແມ່ນ ອັນນີ້ຄືສິ່ງທີ່ຂາດບໍ່ໄດ້ເນາະພີ່ນ້ອງ ປາແດກ. ນີ້ຂັ້ນຕອນທີ່ສຳຄັນພີ່ນ້ອງ ຕ້ອງເອົາລົງກ່ອນ. ເຫັດກັບບວບຕ້ອງເອົາລົງກ່ອນຜັກເນາະ ເພາະວ່າມັນນັ້ນສຸກ. ເຫັດກັບໝາກບວບເນາະ ເຫັດຟາງກັບບວບຄ່ະ. ກຳລັງເລີ່ມສຸກແລ້ວ ໝໍ້ບັກໃຫຍ່ເລີຍພີ່ນ້ອງເອີຍ. ວ່າຊິແກງໜ້ອຍດຽວ ຕອນແລກວ່າຊິແກງໜ້ອຍດຽວວ່າເພິ່ນວ່າ ສາວປູນາຄົນງາມເພິ່ນຊິແກງໜ້ອຍດຽວ ບັດເອົາມາໃສ່ໝໍ້ແລ້ວ ເພິ່ນເຕັມໝໍ້ຄືເກົ່າພີ່ນ້ອງເອີຍ. ແກງໜ້ອຍດຽວບໍ່ມີຢູ່ກິນ. ເອົາຜັກ ຜັກຫຍັງນະ ຜັກສະແງງລົງພີ່ນ້ອງ. ຜັກເຕັມໝໍ້ເລີຍຈ້າ. ໝໍ້ກຳລັງເດືອດນະຕອນນີ້ພີ່ນ້ອງ. ຜັກສະແງງ ຜັກແມ້ວລົງຈ້າ. ຂັ້ນຕອນສຸດທ້າຍ. ໂອ້ຍ ໃຫ້ຜັກມັນອັນນີ້ເນາະ ເຕັມໝໍ້ເລີຍ ເຕັມໝໍ້ເລີຍ ກຳລັງສົດໆ ຮ້ອນໆ ພີ່ນ້ອງ. ຊື້ໄກ່ໄປຊື້ ແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງ ແກງໜໍ່ໄມ້ເນາະ. ມາເດີພີ່ນ້ອງ ແຊບບໍ່? ເອີ ແຕ່ຄົນແກງໜໍ່ໄມ້ນີ້ ເຫື່ອແຕກເຫື່ອແຕນເນາະພີ່ນ້ອງ. ເຫື່ອໄຫຼເປັນຢົດເລີຍພີ່ນ້ອງ. ກັບຜັກບຸ້ງ ບຸ້ງທຳມະຊາດ ກິນ ເປັນຕາແຊບ ເປັນຕາແຊບເນາະ ແກງໜໍ່ໄມ້ໃສ່ໜັງໝູແດ່ພີ່ນ້ອງເອີຍ ຜັກສະແງງ ຜັກແມ້ວເນາະ ແບບສົດໆ ຮ້ອນໆ ເລີຍ. ກິນເຂົ້າແລງກັນແລ້ວ ມາເດີພີ່ນ້ອງເດີ ກິນເຂົ້າແລງນຳກັນ ແກງໜໍ່ໄມ້ສົດໆ ຮ້ອນໆ ມື້ນີ້ເນາະ. ອາຫານບ້ານເຮົາ ບ້ານເຮົາ ອາຫານທີ່ແຊບທີ່ສຸດຂອງເຮົາເນາະ. ມາພີ່ນ້ອງ ໂອ້ຍ ເປັນຕາແຊບເລີຍ. ເຮັດຄຳໃຫຍ່ໆ ເບິ່ງດູເຮີ້ຍ. ຕອນໄມ້ແບບເລີຍ ເບິດຟິວລະ. ນີ້ ໂອ້ຍ. ນີ້ພີ່ນ້ອງເບິ່ງສີສັນ ມາເດີພີ່ນ້ອງເດີ. ໂອເຄພີ່ນ້ອງເອີຍ ຄລິບນີ້ເນາະ ຂໍຈົບພຽງເທົ່ານີ້. ຢ່າລືມກົດຕິດຕາມໃຫ້ກັນເດີພີ່ນ້ອງ ຊ່ອງປີເຕີ Channel ເດີພີ່ນ້ອງ. ບາຍບາຍ.